ໄປນີ້ເຮົາມາແກ້ຕໍ່ຂໍ້ 32 ເນາະ ໄປທຳຄວາມເຂົ້າໃຈເລື່ອງແກ້ໄປນຳກັນເລີຍ. ຊຶ່ງເຮົາຮູ້ວ່າ S ໄລຍະ S ເນາະ ແມ່ນເຮົາຈະວາງຮູບຕົວນີ້ໃຫ້ເປັນຮູບຈັດຕຸລັດເນາະ A B C D ຈະມີ S ເທົ່າກັບ AB ເທົ່າກັບ BC ເທົ່າກັບ 2 ເນາະ. AB ແມ່ນໄລຍະ ກໍແມ່ນໄລຍະຂອງ S ເນາະ ໄລຍະຂອງວັດຖຸຢູ່ກົ້ນຖັງ ແລະ ເພາະວ່າຖັງຕົວນີ້ເນາະ ມີເສັ້ນຜ່ານກາງ ເສັ້ນຜ່ານກາງແມ່ນ D ເທົ່າກັບ 2 ແມັດ ລັດສະໝີເທົ່າ 1 ແລະ ມຸມທີ່ຄົນຜູ້ໜຶ່ງຢືນສັງເກດວັດຖຸຢູ່ໃນກົ້ນຖັງເປັນມຸມ 60 ອົງສາ R ເນາະ R ເທົ່າກັບ 60 ອົງສາ. ກໍ M1 ເນາະ M1 ແມ່ນອາກາດ M ອາກາດເທົ່າ 1 ແລ້ວກໍສິ່ງທີ່ເຂົາຕ້ອງການໃຫ້ຊອກແມ່ນຊອກ S ຂີດເນາະ S ຂີດ ໄລຍະທີ່ໜ້າຂອງທາດນ້ຳມັນຫາດູນີ້ເທົ່າກັບເທົ່າໃດ ແລ້ວກໍຊອກອັດຕາຮັບແສງຂອງ M1 ເທົ່າກັບເທົ່າໃດເນາະ. ເຮົາຊອກຫາ S ຂີດຈາກສູດ S ຂີດຄູນກົດ I ສ່ວນ S ຄູນກົດ R ເທົ່າກັບ M2 ສ່ວນ M1. ເຮົາຖອນເອົາ S ຂີດເທົ່າກັບ M2 ຄູນໃຫ້ S ຄູນໃຫ້ກົດ R ສ່ວນໃຫ້ M1 ຄູນກົດ I. ເຮົາຊອກຫາ M1 ຈາກເນາະ sin I ສ່ວນ sin R ເທົ່າກັບ M2 ສ່ວນ M1. ຖອນເອົາ M1 ຈະໄດ້ເທົ່າກັບ sin R ຄູນ M2 ສ່ວນໃຫ້ sin I ໝາຍເປັນສົມຜົນທີສອງ ອັນນີ້ມັນໝາຍເປັນສົມຜົນທີໜຶ່ງ. ເຮົາຊອກມຸມ I ຈາກເນາະ ມຸມ I ຈາກແມ່ນມຸມສາມ J ABO ມຸມສາມ J ABO ນະ ຕັ້ງຂອງມຸມ I ເທົ່າກັບ BO ສ່ວນໃຫ້ AB ເນາະ. ຊຶ່ງ BO ເຮົາແມ່ນ 1 ກັບ AB ແມ່ນ 2 ແລ້ວກໍ 1 ສ່ວນ 2 ເທົ່າກັບ 0.5 ໄປຊອກ ຕານຂອງ 0.5 ເຮົາຖອນມຸມ I ຈະໄດ້ປະມານ 26.56 ອົງສາ ຫຼືວ່າຈະທຽບເທົ່າກັບ 27 ອົງສາເລີຍ. I ເທົ່າກັບ 27 ອົງສາ ແທນໃສ່ສົມຜົນທີສອງ ແທນໃສ່ສົມຜົນທີສອງໄດ້ M1 ເທົ່າກັບ sin 60 ອົງສາເນາະ sin R ແມ່ນ 60 ອົງສາ ຄູນ 1 ສ່ວນໃຫ້ sin ຂອງ 27 ອົງສາ sin I ເທົ່າ 27 ອົງສາ sin 60 ອົງສາເທົ່າກັບ ຂັ້ນ 2 ອົງສາສ່ວນ 2 ຄູນ 1 ເທົ່າກັບ sin 27 ອົງສາ ເທົ່າກັບ 0.45. ນີ້ຫານຕົວນີ້ຈະໄດ້ປະມານ 1.92 ຫຼືວ່າເທົ່າກັບ 1.9 ເຮົາຈະໄດ້ M1 ເທົ່າກັບ 1.9 ເອົາໄປແທນໃສ່ສົມຜົນທີໜຶ່ງ ຈະໄດ້ S ຂີດເທົ່າກັບ 1 ຄູນ 2 ຄູນໃຫ້ກົດ 60 ອົງສາ ເທົ່າກັບ 1.9 ເອົາຊອກມາແມ່ນ 1.9 ຄູນໃຫ້ກົດ 27 ອົງສາ ກົດ 60 ອົງສາເທົ່າກັບ 1 ສ່ວນ 2 ຄູນເຂົ້າໄປ ຫານ ຄູນໝົດ ເອົາມາຫານ ຈະໄດ້ປະມານ 0.59 ເຮົາຈະໄດ້ S ຂີດເທົ່າກັບ 0.59 ແມັດ. ດັ່ງນັ້ນເຮົາຈະໄດ້ S ຂີດເທົ່າກັບ 0.59 ແມັດ ແລະ M1 ເທົ່າກັບ 1.9. ສຳລັບຂໍ້ 32 ໝົດພຽງເທົ່ານີ້ເນາະ. ຂອບໃຈຫຼາຍໆ.